ດັ່ງນັ້ນມັນຈະສະທ້ອນໄປເຖິງລາວ. ລາວກໍພັດເປັນຄອມມິວນິດ. ຄັນລາວເປັນປະຊາທິປະໄຕ ມັນກໍບໍ່ມີບັນຫາຫຍັງເນາະ. ໃຫ້ພໍເຂົ້າໃຈໄວ້ຈັ່ງຊັ້ນ. ເປັນຄອມມິວນິດມາແລ້ວ ມາໂປຣໂວກຄົນອາເມລິກາ, ຄົນລາວໃນອາເມລິກາ, ມາດູຖູກຢຽດຫຍາມຄົນລາວໃນອາເມລິກາ, ມາສ້າງເຮືອນສ້າງຮັງ, ສ້າງຂະບວນການແບບໂຄສະນາຊວນເຊື່ອໃນລະບອບຄອມມິວນິດ. ດັ່ງນັ້ນເຂົາກໍເຫັນຄວາມນີ້ເນາະ, ຄົງຈະເຂົ້າໃຈເນາະ. ມາໃນການາດາກໍໂຄສະນາໃນການາດາ, ໄປໃນອາເມລິກາກໍໂຄສະນາອາເມລິກາ. ເພາະວ່າຄົນທີ່ມານັ້ນບໍ່ຮູ້ຈັກປະຊາທິປະໄຕ, ບໍ່ຮູ້ຈັກຫຼັກການສິດທິມະນຸດ, ຍັງໄປຟັງຄວາມໂຄສະນາຊວນເຊື່ອຂອງພວກລາວແດງຢູ່, ຍັງເອົານິໄສອັນນັ້ນມາຢູ່. ເລື່ອງບັນຫາມັນກໍເປັນຈັ່ງຊັ້ນເນາະ. ເຖິງແມ່ນບໍ່ແມ່ນທຸກຄົນເປັນແນວນັ້ນ, ແຕ່ມີຄົນທີ່ໄປພົວພັນກັບທູດ ສະແດງບົດບາດແບບນັ້ນ ເຂົາກໍຮູ້ເນາະ. ນີ້ແຫຼະ ເງື່ອນໄຂຈະກໍ່ໃຫ້ເກີດສົງຄາມນີ້ ອາດຈະເກີດຈາກຈຸດໃດຈຸດໜຶ່ງ. ຖ້າບໍ່ແມ່ນຢູເຄຣນ ກໍແມ່ນຢູ່ອີຣານ. ໂຄສະນາເກົ່າໆ ເນົາໆ ເດີມໆ ນັ້ນແຫຼະ ແມ່ນແຫຼະດອກເນາະ. ໃນຢູເຄຣນ ດຽວນີ້ຣັດເຊຍກໍເຈັບປວດເຕັມທີ່ແລ້ວ, ເຈັບເຕັມທີ່ແລ້ວໃນຢູເຄຣນ. ດັ່ງນັ້ນ ຣັດເຊຍກໍຕ້ອງຫາທາງເຮັດສົງຄາມໂລກ ເພື່ອຕົວເອງຈະຢູ່ໃນອຳນາດຕໍ່ໄປ. ຕ້ອງຫາໃຫ້ມັນເກີດເລື່ອງຂຶ້ນມາໃຫ້ໄດ້. ຕ້ອງໜູນອີຣານ, ຕ້ອງໜູນເກົາຫຼີເໜືອ ເພື່ອສ້າງເລື່ອງໃຫ້ຕົວເອງໄດ້ເຮັດສົງຄາມຕໍ່ໄປ. ຄັນຊິຈົບສົງຄາມ, ນາຍປູຕິນກໍຈະຮັບຜິດຊອບບັນຫາໜັກ, ດີບໍ່ດີອາດຈະຖືກຈັດການຊ້ຳອີກ. ຫຼັງຈາກລົງຈາກອຳນາດແລ້ວ, ນາຍປູຕິນຈະບໍ່ໄດ້ຢູ່ດີ. ນາຍປູຕິນຈະບໍ່ມີຄວາມສະຫງົບ, ອາດຕາຍກໍໄດ້. ເຫັນບໍ່ລະ? ອາດຕາຍກໍໄດ້. ນີ້ ດັ່ງນັ້ນ ນາຍປູຕິນກໍຕ້ອງຫາທາງເຮັດເສິກຕໍ່ໄປ. ຕາຍໄປ 1 ລ້ານຄົນແລ້ວ. ເຖິງແມ່ນວ່າຄົນມົສກູບໍ່ໄດ້ຕາຍເອງ, ແຕ່ແມ່ນຄົນປະເທດຄຽງຂ້າງເພື່ອນບ້ານຂອງເຂົາມາຕາຍເປັນລ້ານແລ້ວ. ນີ້ ເຮັດສົງຄາມ 3 ປີຕາຍເປັນລ້ານ. ຣັດເຊຍແທນທີ່ຊະນະ, ແນມໄປທາງຫຼັງຖືກທຳລາຍເບິດ, ໂຮງຈັກໂຮງງານ, ໂຮງຜະລິດສຳຄັນຖືກທຳລາຍສະຫຼາຍກັນໄປເບິດ. ຢູເຄຣນມີສະມັດຕະພາບໃນການທຳລາຍເບື້ອງຫຼັງຂອງຣັດເຊຍ ແລະກໍແມ່ນຢຳ. ຢູເຄຣນມີທາງອອກຫຼາຍອັນທີ່ຈະຈັດການ, ສາມາດຈັດການຍົນລົບ, ຍົນຖິ້ມລະເບີດ, ສາມາດຈັດການສາງອາວຸດ, ໂຮງງານຜະລິດອາວຸດ, ໂຮງງານເທັກໂນໂລຢີສຳຄັນໆ, ຢູເຄຣນຈັດການ. ນີ້ ອັນນີ້ກໍເປັນອັນໜຶ່ງທີ່ຈະເຮັດໃຫ້ປູຕິນນັ້ນພົບທາງຕັນ ແລະຈະລາກນິວເຄລຍອອກມາຍິງ. ຄັນລາກນິວເຄລຍອອກມາຍິງ, ການຕອບໂຕ້ທາງນິວເຄລຍກໍຈະເກີດຂຶ້ນ. ຖ້າອີຣານລາກນິວເຄລຍອອກມາຍິງ, ອິດສະຣາແອນກໍຈະລາກນິວເຄລຍອອກມາຍິງ. ຣັດເຊຍກໍຈະເອົານິວເຄລຍມາໃຫ້ອີຣານ. ສົງຄາມມາລ້າງໂລກຄັ້ງນີ້, ຖ້າຜູ້ໃດມີບຸນ, ຜູ້ໃດເປັນຄົນບຸນ, ມັນຈະມີທາງລອດ. ຖ້າຜູ້ໃດເປັນຄົນເລວ, ມັນກໍຈະມີການບໍ່ລອດນະ ພີ່ນ້ອງ. ມັນເປັນແບບນີ້ແຫຼະ. ດັ່ງນັ້ນ ຕ້ອງຄິດເປັນບຸນໃຫ້ໄດ້, ຄິດເປັນກຸສົນໃຫ້ໄດ້ໃນຕອນນີ້. ສ່ວນຢູ່ໃນເອເຊຍ, ເອເຊຍປາຊີຟິກ, ທ້າວຈີນເອົາເຮືອລົບສອງລຳມາລອຍລຳຢູ່ຂ້າງຍີ່ປຸ່ນ, ຫ່າງຈາກຊາຍຝັ່ງໄປ 300 ກິໂລແມັດ, ປະມານ 200 ໄມລ໌ທະເລ, 200 ໄມລ໌ກວ່າໆ. ນີ້ແຫຼະ ໃນເມື່ອເປັນແບບນີ້ ພີ່ນ້ອງ, ສົງຄາມມັນຈະເກີດຂຶ້ນແບບໃດ? ມັນຈະໄປແບບໃດ? ມັນຈະເດີນແບບໃດ? ໃຫ້ຟັງສັງເກດການອິດສະຣາແອນດ່ວນທີ່ສຸດ. ໃຫ້ເບິ່ງອິດສະຣາແອນກັບອີຣານ. ໃນ 2-3 ວັນຂ້າງໜ້າ ຈະເກີດຫຼືບໍ່ເກີດສົງຄາມໂລກ? ຈະຂະຫຍາຍວົງຫຼືບໍ່? ອັນນີ້ເດ້ ພີ່ນ້ອງຕ້ອງເບິ່ງ ແລ້ວກໍເບິ່ງການບໍລິຫານໄຄຣຊິສຂອງໂດນັລ ທຣຳ ກັບຄາລິຟໍເນຍ ກັບລັດຕ່າງໆທີ່ກຳລັງລຸກຂຶ້ນ ທີ່ພວກເດໂມແຄຣັດ ທີ່ພວກຝ່າຍຊ້າຍກຳລັງສ້າງຂຶ້ນມາ ໄປຈ້າງພວກເມັກຊິກັນອອກມາຕໍ່ສູ້ ອອກມາດີ້ນລົນ ເອົາທຸງເມັກຊິກັນຂຶ້ນມາປິວທົ່ວອາເມລິກາ. ດັ່ງນັ້ນ ຖ້າຄົນອາເມລິກາບໍ່ພໍໃຈ ເຂົາຈັບປືນອອກມາຍິງຄົນເມັກຊິກັນຕາຍ. ຄົນເມັກຊິກັນກໍຊິໄປຫາຊື້ປືນມາຍິງຄົນອາເມລິກາ. ມັນຈະກາຍເປັນສົງຄາມ ເປັນສົງຄາມຍ່ອມໆ ເປັນສົງຄາມພາຍໃນ. ທະຫານ National Guard ຈະອອກມາປັກປາບ. ນີ້ແຫຼະ ຈະອອກມາປາບ ຈະອອກມາຈັດການກັບພວກເຫຼົ່ານີ້. ຄົນອາເມລິກາ ນັກການເມືອງກໍຈະຊຸກພວກດຳ ຊຸກພວກດຳບາງພວກ ຊຸກພວກເມັກຊິກັນບາງພວກ ໃຫ້ກາຍເປັນກໍ່ຈະລາຈົນ. ເຂົາຈັບໄດ້ມື້ວານນີ້ ຂ້າພະເຈົ້າເຫັນ ມັນບໍ່ແມ່ນນັກປະທ້ວງ ໄປປຸ້ນຮ້ານຄຳເຂົາ ໄປປຸ້ນຮ້ານເພັດເຂົາ ຖືຂວານ ຖືແນວຕັດກຸນແຈ ຖືຄ້ອນຕີໄປທັບເຂົ້າຮ້ານຄ້າເຂົາ. ມັນບໍ່ແມ່ນການປະທ້ວງ ຂ້າພະເຈົ້າວ່າມັນການກໍ່ຈະລາຈົນ. ນີ້ ໃນອາເມລິກາກໍເປັນເງື່ອນໄຂໃຫ້ໂດນັລ ທຣຳປາບໄດ້. ແຕ່ຖາມວ່າກອງກຳລັງອາເມລິກາ ຜູ້ບັນຊາການສູງສຸດຂອງອາເມລິກາ ຜູ້ບັນຊາການທະຫານອາເມລິກາ ກອງທັບອາເມລິກາ ພ້ອມຈະຮ່ວມມືກັບໂດນັລ ທຣຳຫຼາຍປານໃດ? ສົງຄາມພາຍໃນ ເພາະວ່າເດໂມແຄຣັດສູ້ເຣພັບບລິກັນບໍ່ໄດ້ ຫາຕົວເລືອກທີ່ຈະຂຶ້ນມາເປັນຕົວເລືອກໃນອະນາຄົດຂ້າງໜ້າທີ່ມາເລືອກບໍ່ໄດ້. ດັ່ງນັ້ນຕ້ອງສ້າງ ເຂົາຈຶ່ງສ້າງຄວາມໂກລາຫົນນີ້ ສ້າງຄົນກ້າ ສ້າງຄົນບ້າບິນນີ້ ເຮັດສົງຄາມພາຍໃນຂຶ້ນມາ ເພື່ອຈະມາເລືອກແຂ່ງໂດນັລ ທຣຳ ແລ້ວກໍຈະໂຍນຄວາມຜິດໃຫ້ໂດນັລ ທຣຳວ່າໄປບໍ່ລອດ ມັນໄປບໍ່ລອດ ເຫັນບໍ່? ໄປບໍ່ລອດ ອັນໃດກໍຕົກເບິດ. ເຂົາຈະເວົ້າແບບນັ້ນ ເຂົາຈະຫາເລື່ອງໃສ່ເບິດ. False information not true ແຕ່ຂ້າພະເຈົ້າວ່າມັນມີເຫດ ທ່ານເຄຊີ ເພາະຂ້າພະເຈົ້າໄປຟັງຄຳປາໄສຂອງນາຍນິວຊັມບໍ ອີ່ສັງ ຢູ່ໃນລັດຄາລິຟໍເນຍ ແລະ ຂ້າພະເຈົ້າໄປເບິ່ງພຶດຕິກຳຂອງພວກປະທ້ວງ. ທີ່ເຂົາເຜົາບ້ານເຜົາເມືອງ ທີ່ເຂົາບໍ່ໄດ້ມີເຈດຕະນາວ່າຈະມາປະທ້ວງແບບທຳມະດາຫັ້ນນະ ທີ່ເຂົາເອົາທຸງຄອມມິວນິດຂຶ້ນມາແກ່ງສະບັດ ທີ່ເອົາທຸງເມັກຊິກັນຂຶ້ນມາແກ່ງສະບັດ ແລະ ເຂົາເຜົາທຸງອາເມລິການັ້ນ. ອັນນີ້ ທ່ານຕ້ອງໄປເບິ່ງວ່າ ຄວາມຄິດຂອງຫົວໜ້າເດໂມແຄຣັດໃນລັດຄາລິຟໍເນຍ ຄຳເວົ້າຂອງລັດຄາລິຟໍເນຍ. ອັນນີ້ບໍ່ແມ່ນຂ້າພະເຈົ້າໄປຟັງຈາກເຣພັບບລິກັນເດ້ ທ່ານເຄຊີເດີ. ຂ້າພະເຈົ້າໄປຟັງນັກຂ່າວທົ່ວໂລກ. ຂ້າພະເຈົ້າຟັງຊ່ອງໄທ, ຂ້າພະເຈົ້າຟັງຊ່ອງອາເມລິກາ, ຂ້າພະເຈົ້າຟັງຊ່ອງອອສເຕຣເລຍ, ຂ້າພະເຈົ້າຟັງຊ່ອງຝຣັ່ງເສດ. ການວິໄຈຂອງເຂົາ ເຂົາເຫັນໝົດ, ເຂົາຖ່າຍມາທຸກຊອກທຸກມຸມເດີ ທ່ານເຄຊີ. ທ່ານຊິວ່າບໍ່ຈິງກໍບໍ່ໄດ້. The people that go arrest are US citizen. ຄັນເຈົ້າເປັນ US citizen ນັ້ນ ເປັນຫຍັງເຂົາຈັ່ງ arrest? ເຂົາກໍຕ້ອງມີເຫດວ່າເຂົາຈັບເຮັດຫຍັງ. ໜຶ່ງ ເຈົ້າຈູດລົດຕຳຫຼວດ. ສອງ ເຈົ້າໄປລັກ. ເຂົາຕ້ອງຈັບແນ່ນອນອັນນັ້ນນະ. ເຫັນບໍ່? ກ່ອນເຂົາຊິຈັບຫັ້ນນະ ເຈົ້າຮູ້ວ່າມັນເກີດຈະລາຈົນ ເຈົ້າຊິໄປຮ່ວມຫຍັງລະ? ເຈົ້າກໍໄປເດີນປະທ້ວງບ່ອນອື່ນ ໃຫ້ມັນເປັນປາຊີຟິກ ແມ້ເຂົາເຈົ້າເຮັດ. ອັນນີ້ເຈົ້າເຜົາລົດຕຳຫຼວດ, ຍິງລົດຕຳຫຼວດ, ຕີລົດຕຳຫຼວດ, ທັບລົດຕຳຫຼວດ, ຈູດລົດຕຳຫຼວດ. ເຈົ້າຍັງຊິດື້ດຶງຕໍ່ໄປບໍ່ລະ? ເຈົ້າຊິເຜົາອາເມລິກາບໍ່? ທ່ານ ເຄຊີ ກໍຕ້ອງເບິ່ງຄັກໆເດີ. ມາຢູ່ອາເມລິກາແລ້ວຊິເຜົາອາເມລິກາບໍ່? ເຖິງແມ່ນເຈົ້າຊິເປັນພັກຕ່າງກໍຕາມ, ຄິດຕ່າງກໍຕາມ, ເຈົ້າຕ້ອງເບິ່ງຄວາມຈິງເດີທ່ານ. ຄວາມຈິງມັນເປັນຈັ່ງໃດ? ມັນບໍ່ໜີຄວາມຜິດດອກ. ມັນຈິງ, ຂ້າພະເຈົ້າເວົ້ານີ້ ຂ້າພະເຈົ້າບໍ່ໄດ້ແມ່ນຂ້າງໃດເດ້. ບໍ່ແມ່ນຂ້າງໂດນັລ ທຣຳ ແລະ ກໍບໍ່ແມ່ນຂ້າງເດໂມແຄຣັດ. ຂ້າພະເຈົ້າເປັນຄົນການາດາ, ຂ້າພະເຈົ້າມອງເຫັນເບິດ ມັນເກີດຫຍັງຂຶ້ນ. ຖາມວ່າຢູ່ໃນປະເທດລາວ ຫຼື ຢູ່ໃນປະເທດໃດກໍຕາມ ໃນປະເທດໄທ, ເຈົ້າເອົາທຸງເມັກຊິກັນ, ເຈົ້າເອົາທຸງຄອມມິວນິດມາປະທ້ວງໄດ້ບໍ່? ເຮັດໄດ້ບໍ່? ມັນເຮັດໄດ້ບໍ່? ເທົ່ານັ້ນແຫຼະ. ເຈົ້າໄປຈູດລົດຕຳຫຼວດໄດ້ບໍ່? ນີ້ ອັນນີ້ສຳຄັນໃດ໋. ບໍ່ແມ່ນເຮົາຊິວ່າ ບໍ່ແມ່ນ ບໍ່ແມ່ນ ບໍ່ true ບໍ່ true ຈັ່ງໃດ? ຕຳຫຼວດເຂົາກໍບໍ່ໄດ້ແມ່ນຕຳຫຼວດຂອງລັດອັນນັ້ນ, ຕຳຫຼວດຂອງລັດ governor ລັດຖະບານນັ້ນເອງ. I'm well aware of the whole situation. I know a lot more than most people understand the situation. ຂ້າພະເຈົ້າອະ ບໍ່ໄດ້ understand ດອກ. ຫຼິ້ນການເມືອງສົກກະປົກແບບເຜົາບ້ານເຜົາເມືອງ, ແບບເຜົາປ່າເຜົາດົງ ເພື່ອສ້າງເຫດການ ແລະ ເພື່ອຈະໄດ້ທາງການເມືອງ. ອັນນັ້ນຂ້າພະເຈົ້າບໍ່ຊອບນັກການເມືອງແບບນັ້ນເນາະ. ຂ້າພະເຈົ້າບໍ່ມັກນັກການເມືອງແບບນັ້ນ. ຖ້າເຈົ້າຈະສູ້ ສູ້ແບບແຟໆນີ້ນະ ໄດ້ໄຊຊະນະມາຢ່າງສະຫງ່າງາມ, ບໍ່ແມ່ນໄປຈູດບ້ານເຜົາເມືອງ. ເລື່ອງອົບພະຍົບທີ່ເຂົາໄປຈັບ ເຂົາໄປຍຶດ ເຈົ້າບໍ່ຂັດຂືນ. ພວກອົບພະຍົບຜິດກົດໝາຍ ເຂົາຈັບເມືອ ມັນກໍຖືກຕ້ອງຕາມກົດໝາຍ. ເຫັນບໍ່ລະ? 20 ກວ່າລ້ານຄົນພຸ້ນເດ້ ຄົນຜິດກົດໝາຍນະ. ເຂົາຊິລັກ ເຂົາຊິສົກ ເຂົາຊິສ້າງເລື່ອງຫຍັງ ກໍສົ່ງເມືອບໍ່ໄດ້ ຈັບບໍ່ໄດ້. ທຣຳເຮັດໃຫ້ປະເທດອາເມລິກາອ່ອນແອ. ຂ້າພະເຈົ້າບໍ່ແມ່ນປັກຕິຊັງແບບນັ້ນເດ້ ລຸງພູ ບໍ່ແມ່ນເດີ. ມັນອ່ອນແອມາແຕ່ດົນແລ້ວອາເມລິກາ. ມັນອ່ອນແອຍ້ອນຫຍັງ? ຍ້ອນປະຊາທິປະໄຕອ່ອນແອ ລຸງພູ. ບໍ່ແມ່ນແຕ່ທຣຳດອກເຮັດໃຫ້ອ່ອນແອ. ຕັ້ງແຕ່ບໍ່ມີທຣຳ ມັນກໍມີບັນຫາຢູ່ແລ້ວ. I'm not a kid. ຂ້ອຍບໍ່ແມ່ນເດັກນ້ອຍ. I'm know what right and wrong. ໂອ້ ເວົ້າຂະໜາດນັ້ນມັນກໍບໍ່ໄດ້ແຫຼະ ທ່ານເຄຊີ. ເຖົ້າຊິຕາຍແລ້ວກໍຍັງບໍ່ຈັກຄວາມກໍມີ, ຊິເວົ້າໄປສັງ ທີ່ວ່າເດັກນ້ອຍ. ລາງເທື່ອເດັກນ້ອຍສະຫຼາດກວ່າຜູ້ເຖົ້າກໍມີເດ້ ທ່ານນິກກີ້. ອັນນີ້ຢ່າຖຽງກັນເລື່ອງນີ້. ຂ້າພະເຈົ້າເວົ້າຕາມທີ່ເລື່ອງມັນເກີດ. ຂ້າພະເຈົ້ານະ ຂ້າພະເຈົ້າບໍ່ໄດ້ເວົ້າວ່າບໍ່ມັກທຣຳຫຼືມັກທຣຳ, ບໍ່ໄດ້ເອົາແນວນັ້ນ. ເຫັນບໍ່? ພວກທີ່ປະທ້ວງສ່ວນຫຼາຍແມ່ນພວກຂະຫຍະຂອງສັງຄົມ. ເອີຍ ຊິແມ່ນ ອັນນັ້ນແມ່ນເນາະ. ດັ່ງນັ້ນເລື່ອງມັນຈະເກີດແບບນີ້. ບໍ່ໄດ້ໝາຍທ່ານວ່າເປັນເດັກນ້ອຍ, ທ່ານເຄຊີ, ທ່ານເຂົ້າ I'm don't agree with all the American citizen. ຄົນອາເມລິການັ້ນນະ ເຂົາປາກບໍ່ໄດ້ໄອບໍ່ດັງມານານແລ້ວ ເພາະວ່າພວກນອກກົດໝາຍເຂົ້າມາແຊກແຊງປະເທດເຂົາ. ໃນສະໄໝໄບເດັນ ເປີດປະຕູໃຫ້ immigrant illegal ເຂົ້າມາ ເພື່ອສ້າງບັນຫາ ສ້າງ chaotic ເພື່ອໄບເດັນຈະສວຍໂອກາດແນວນີ້, ແຕ່ມັນບໍ່ຊະນະ. ມັນພ່າຍແພ້ຢ່າງຍັບເຍີນ. ອັນນັ້ນແມ່ນມະຕິຂອງປະຊາຊົນເຂົາໃຫ້. ເຫັນບໍ່ລະ? ເຂົາໃຫ້ປາບ immigration ທີ່ຜິດກົດໝາຍ. ເຂົາບໍ່ໄດ້ປາບ immigration ຄືທ່ານເຄຊີເຂົ້າມາຖືກຕ້ອງຕາມກົດໝາຍ. ເຂົາບໍ່ໄດ້ປາບທ່ານ. ແມ່ນບໍ່ລະ? ຕ້ອງຄິດເບິ່ງໃດ໋, ຄິດເບິ່ງໃຫ້ດີ. ສະບາຍດີໂຮມແຈັກ. ເຂົາປາບພວກທີ່ເຂົ້າມາແຊກແຊງເຂົາ. ເຂົາປາບພວກທີ່ມາ